ທໍລະມານແບບນີ້ ເພາະວ່າພະຍາດມັນກະ ບໍ່ວ່າມັນຊິໝົດຄົນເລີຍເນາະ. ກໍມີແຕ່ຄືຂ້ອຍເວົ້າຫັ້ນແຫຼະ ມື້ອື່ນເຈົ້າກະມີແຕ່ຊິລັດລົດ ຂ້ອຍກໍຊິໄປຫາຢືມເງິນເພິ່ນກ່ອນ ເພາະວ່າເຮົາກໍຢາກໄປສອງຄົນ ມັນກໍໃຊ້ຈ່າຍຫຼາຍ ບໍ່ແມ່ນຫຍັງດອກ. ຂ້ອຍກໍຄືເວົ້າຫັ້ນແຫຼະ ເມົາໄປເລີຍ ເມົາລົດທັງລູກ ເຮັດແນວໃດ ຂ້ອຍກໍໂຕຂ້ອຍຜູ້ດຽວ ເຊີ ບໍ່ເປັນຫຍັງ ນີ້ລູກໃນຈະປະລາວຢູ່ໃສ. ອ້າວ ເປີດຄລິບເປີດພາບມາ ມື້ນີ້ກໍຢູ່ເຮືອນພີ່ນ້ອງ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ຕອນນີ້ເຮົາກໍຢູ່ທີ່ເຮືອນເນາະ ໂທຖາມເບິ່ງລຸງອີກພີ່ນ້ອງເອີຍ ເພາະວ່າລຸງກໍອາການໜັກກວ່າອີກເນາະ ມື້ນີ້ກໍ ວ່າ ການລາວ ຈັກຊິວ່າແລ້ວ. ລົງໄປກະ ໂອ້ ໃຊ້ເງິນແບບວ່າຫຼາຍ. ເຈັບ ເຈັບທໍລະມານ. ສຸດ ມີແຕ່ແບບນີ້ໝົດ. ຄືກັນເລີຍ ບໍ່ມີເງິນໃຊ້ຈ່າຍ ຈັກເປັນຍ້ອນຫຍັງ. ພໍ່ລາວກໍເຈັບແບບນີ້ ເຈັບໝົດທຸກຄົນເລີຍ. ເປັນບວມ ໃຜເຈັບກໍມີແຕ່ເປັນບວມ. ອັນນີ້ເປັນບວມ. ລາວນອນ ລາວພັນລະມື ລາວວ່າ ເອົາອອກໃຫ້ແດ່ ເອົາອອກໃຫ້ແດ່ ມັນຕິດຢູ່ໃນນີ້ ລາວວ່າ ລຸງ ໂຕນີ້ຫັ້ນນະ ແມ່ນ ເອົາອອກໃຫ້ ແມ່ຢູ່ບ່ອນນີ້ ລອງຫາຍໃຈ ມັນຮ້ອງ ເອົາອອກໃຫ້ແດ່ ແມ່ຂ້ອຍກໍແບບນີ້ ພໍ່ຂ້ອຍກໍເວົ້າແບບນີ້ ເອື້ອຍຂ້ອຍກໍເວົ້າແບບນີ້ ເບິດທຸກຄົນ ຂ້ອຍສັງເກດ. ນັ້ນແຫຼະ ຄັນເຂົານອນລະເມີແລ້ວເຂົາເວົ້າ ເອົາອອກໃຫ້ແດ່ ດຶງອອກໃຫ້ແດ່ ຄືວ່າມີເຂົາໃສ່ໃນນີ້ ຕາມເຊື່ອຖືນີ້ ຂ້ອຍເວົ້າເຊີນະ ແບບວ່າເຮົາເຊີ ພະຍາດແດ່ກະ ຂ້ອຍວ່າບໍ່ແມ່ນເດ້ ພະຍາດມັນບໍ່ແມ່ນ ຄັນວ່າບໍ່ພະຍາດກະ ບໍ່ວ່າມັນຊິໝົດ ຄົນກໍເປັນແບບນີ້ໝົດຫັ້ນນະ. ພະຍາດມັນຕ່າງ ເຫັນອີ່ແມ່ມັນບໍ່ໄດ້ຮ້ອງໂວຍວາຍແບບນີ້ ພະຍາດມັນຕ່າງ ມັນຕ່າງ ທຸກຄົນເລີຍ ບໍ່ແມ່ນຕ້ອງເວົ້າ ຂ້ອຍເປັນຜູ້ເບິ່ງຕະຫຼອດ ຂ້ອຍຮູ້. ຂ້ອຍຢ້ານແບບວ່າເປັນນຳເຮືອນນີ້ນະ ໜຶ່ງມາເປັນນຳເຮືອນ ສອງມາຂ້ອຍຢ້ານແບບວ່າ ຕັ້ງແຕ່ກີ້ນະ ແບບວ່າເຮົາເຄີຍກິນນ້ຳສາບານບໍ່ ຄືວ່າແບບວ່າຜິດກັນນີ້ແຫຼະ ຕາມເບິ່ງຊິເປັນແບບນີ້ຫັ້ນນະ. ມີຄົນຮູ້ກໍຊອກ ຂໍບອກຂ້ອຍແດ່ເດີ ຂ້ອຍຊິແກ້ແນວໃດ ຄັນເຂົາໄດ້ກິນນ້ຳສາບານແລ້ວດີ. ເຈັບແບບວ່າເຈັບແບບນີ້ໝົດທ້ອງ. າເຈັບທໍລະມານ. ກໍບໍ່ຈັກຊິວ່າເລີຍ ເຮົາກໍໄດ້. ນ້ອງດີບໍ່ດີດອກພີ່ນ້ອງ ບໍ່ແມ່ນຕ້ອງເວົ້າເພິ່ນດອກ ນີ້ ແບບວ່າເຮົາເບິ່ງຊື່ໆ ນີ້ ມີໝໍເປົ່າໝໍປົວ ແມ່ນ ຄັນວ່າມີແບບວ່າໄປໂຮງໝໍບໍ່ ຫຼືວ່າໝໍເປົ່າໝໍປົວກໍໄຄແດ່ ນີ້ມັນແບບວ່າເບິ່ງຊື່ໆ ນີ້ ກໍຄືວ່າແຫຼະ ຄວາມຈົນນີ້ແຫຼະ ເປັນແບບວ່າ ກະຕາຍ ກະຕາຍຍ້ອນແບບວ່າຄວາມຈົນເນາະ. ເລີຍແບບ ກະຊິວ່າຍັງລະຫຼາຍ. ຖາມເບິ່ງ ເຈົ້າ ຖາມແນວໃດ ເວົ້າບໍ່ໄດ້ເລີຍ ມີແຕ່ ແມ່ນ ເອົາແຕ່ໃຈອອກແຫຼະ ບຸນແລ້ວ. ຈັກຊິວ່າຈັ່ງໃດເຮົາ. ໜັກສຸດໆເລີຍ ທັງຮາກພ້ອມ ຫາຍໃຈຍາກ ຮາກອີກ. ມາພີ້ລະ ມາເອົາລູກສາວກ່ອນ ລາວກໍເບິດຄຳຊິວ່າເລີຍເນາະ. ນີ້ອາການລາວເນາະ. ເປີດອັນນັ້ນກ່ອນ ເປີດໄຟນີ້ກ່ອນ. ໂອ້ຍ ແຮງໜັກກວ່າເກົ່າ. ບໍ່ຮູ້ຊິວ່າແຫຼະ ຈັກຊິວ່າຈັ່ງໃດ ລາວກະໜັກອີ່ຫຼີບາດ. ບໍ່ຮູ້ຊິເວົ້າເລີຍ. ໄປຫາກັນ ບໍ່ມີເງິນຊິໄປເນາະ ກໍມີແຕ່ເບິ່ງແບບນີ້ແຫຼະ ໂທຫາແລ້ວ ອີ່ຕົ້ນເພິ່ນນັ້ນ ລຳບາກອີ່ຫຼີລາວເຈັບ ເຈັບແບບເຈັບທໍລະມານນີ້ແຫຼະ ຫາຍໃຈຍາກ. ມື້ນີ້ແຫຼະໜັກກວ່າໝູ່ໃນການເບິ່ງ. ຈັກຊິວ່າຈັ່ງໃດ. ລົງໄປກໍບໍ່ມີເງິນ ກໍຈຳເປັນເບິ່ງໄວ້ແດ່. ຄັນວ່າຢູ່ໃກ້ກໍໄຄແນ່ເນາະ ຊິໄດ້ເບິ່ງແຍງນີ້ນະ ອັນນີ້. ເປັນຫຍັງມາເຮັດໃສ່ຄອບຄົວຂ້ອຍຈົນໝົດເລີຍ. ເພິ່ນກໍມີແຕ່ອາຍ ສອງເອື້ອຍນ້ອງກໍເຈັບອີກບາດນີ້ ໝົດຄຳຊິວ່າເລີຍບາດນີ້. ເຮັດໃຫ້ຈົນໝົດຄອບຄົວ ບໍ່ໃຫ້ເຫຼືອເລີຍ. ລະບົບກໍແມ່ນໝົດສັນຍານຊາ. ພະຍາດຫຍັງເພິ່ນວ່າ? ມີພະຍາດ ບໍ່ມີແລ້ວພະຍາດ ຄັນພະຍາດບໍ່ເຮັດດອກແບບນີ້ ເຫັນແຕ່ລະຄົນມັນກໍບໍ່ເປັນແບບນີ້ ນະ. ເອື້ອຍເຈົ້າກໍແບບນີ້ ແບບນີ້ເບິດ ເບິດເຮືອນເລີຍ ເຈັບບໍ່ຕ່າງກັນ ຄືກັນເບິດ ເຈັບເປັນຊິເປັນຊິຕາຍເລີຍ ຮ້ອງແບບນີ້ຄູ່ຄົນເລີຍ ຈັກເວນກຳຫຍັງ. ເອົາໄປຈົນໝົດເຮືອນ ບໍ່ໃຫ້ເຫຼືອຈັກຄົນ. ມື້ນີ້ແຫຼະໜັກຕາມຕົງ ວານນີ້ກໍໄຄແດ່ ມື້ນີ້ ໂອ້ ທັງຮາກພ້ອມ ຮາກຕະຫຼອດ ທັງຮາກພ້ອມ ຫາຍໃຈຍາກ ແລ້ວກໍຮາກອີກບາດນີ້. ໂອ້ຍລະ.